ວ່າມາພົບມາພໍ້ກັນທີມເກົ່າ ໜ້າເກົ່າ ເຈົ້າເກົ່າວ່າຊັ້ນ. ທີມງານສິລະປະດົນຕີເຮົາ ທັງອາຈານໂກສົນ ແສງຈັນເນາະ ນຳທີມໂດຍ ຖືວ່າຂອບອົກຂອບໃຈເປັນພິເສດພິເສດກໍແລ້ວກັນເນາະ ທັງພີ່ທັງນ້ອງ ທັງອ້າຍທັງຊາຍ ທຸກພາກທຸກສ່ວນ ທີ່ມາຮ່ວມມ່ວນຊື່ນນຳກັນມື້ນີ້ ໂດຍສະເພາະເລີຍທັງເຈົ້າພາບເຈົ້າງານເນາະ ມື້ນີ້ທັງທ່ານສົມຫວັງ ຊ່າງພາບແຊບ ຍັງຄືເກົ່າ ເຈົ້າເກົ່າໜ້າເດີມວ່າຊັ້ນ. ຂອບອົກຂອບໃຈເປັນພິເສດພິເສດກໍແລ້ວກັນເນາະ ທັງພີ່ທັງນ້ອງ ທັງອ້າຍທັງຊາຍ ທຸກໆທ່ານເນາະ ທີ່ເສຍສະຫຼະເວລາ ມີຄຸນຄ່າ ມາຮ່ວມໃນງານທຸກປີ ທຸກປີ ພວກເຮົາໄດ້ຈັດຂຶ້ນເນາະ ຕາມຮີດຄອງປະເພນີອັນດີງາມ ຖືວ່າມອບໃຫ້ເນາະ ຄວາມບົກບານມ່ວນຊື່ນ ທັງບັນດາທ່ານແຂກທີ່ມີກຽດ ທັງພີ່ທັງນ້ອງ ທັງອ້າຍທັງຊາຍ ທີ່ເດີນທາງມາຈາກບ້ານໃກ້ຊິດມິດໃກ້ຄຽງເນາະ ບ້ານໃກ້ເຮືອນຄຽງ ຖືວ່າປີໜຶ່ງມີເທື່ອໜຶ່ງເນາະ ບຸນບັ້ງໄຟເຮົາມື້ນີ້ກໍຖືວ່າສ້າງສັນບັນຍາກາດ ຄວາມບົກບານມ່ວນຊື່ນໃຫ້ທັງພີ່ທັງນ້ອງ ຖືວ່າມື້ນີ້ເຕັມທີ່ ໂດຍສະເພາະເດີພີ່ນ້ອງ ເດີນທາງມາແຕ່ໄກວ່າຊັ້ນ ໂອ້ຍ ເຫັນໂຄສົກເພິ່ນມາກໍດີໃຈວ່າຊັ້ນ ທຸກປີ ທຸກປີກໍເຈີກັນຢູ່ຄືເກົ່າວ່າຊັ້ນເນາະ. ເຈົ້າ ເຈົ້າ ເຈີກັນຄືເກົ່າເນາະເຈ້ເນາະ ນີ້ໜ້າເກົ່າເຈົ້າເດີມວ່າຊັ້ນ ຢູ່ເທິງເວທີ. ຂອບອົກຂອບໃຈທັງເອື້ອຍໃຫຍ່ເຮົາເດີເນາະ ຖືວ່າຍັງຄືເກົ່າວ່າຊັ້ນ ບໍ່ໄດ້ເຫັນກັນຫຼາຍປີ ປີໜຶ່ງພໍ້ກັນເທື່ອໜຶ່ງວ່າຊັ້ນ. ມີຫຍັງຄວາມບົກບານມ່ວນຊື່ນກໍຂໍຝາກໄວ້ໃນອ້ອມຈິດອ້ອມໃຈທັງພີ່ທັງນ້ອງເນາະ. ໂດຍສະເພາະທັງທ່ານໃດ ມີດົນຕີໃນຫົວໃຈ ຢາກໃຫ້ສຽງລຳສຽງເພງເນາະ ສະເໜີໄດ້ທັງທີມງານດົນຕີເຮົາວ່າຊັ້ນເນາະ ບໍ່ວ່າຈະເປັນນັກຮ້ອງຍິງ ນັກຮ້ອງ